ຫາກເຈົ້າບໍ່ມີໃຜ ຢາກສະໝັກເປັນລູກໃພ້ແມ່ ນ້ອງຮັກອ້າຍແທ້ໆ ຢາກເປັນຄົນເອົາຄອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟເນາະຮ່ວມອ້າຍ. ເອີ້ນອ້າຍໃສ່ໝໍ້ໜຶ່ງ. ເອີ້ນອ້າຍໃສ່ໝໍ້ໜຶ່ງ. ອ້າວ ເອີ້ນໃຫ້ໃຜກໍເອີ້ນໄປ. ເອົາ ເອົາ ໂອເຄ. ຟັງສຽງຟ້າຮ້ອງດັງກ້ອງສະໜັ່ນເວຫາ ສະກິດຫົວໃຈເລີຍມາ ເກືອບປີແລ້ວນາທີ່ບໍ່ມີຂ່າວ ຊາວນາຄົນນີ້ ຊ້ຳຊີວິດຄິດນຳຜູ້ບ່າວ ຄວາມຜູກພັນເປັນບ່າວສາວ. ໂອເຄ ພີ່ນ້ອງເອີຍເນາະ ນ້ອງອຳພອນມາແລ້ວພຸ້ນ ໃສ່ເສື້ອໄໝອີກ ພີ່ນ້ອງເອີຍເນາະ ແມ່ນນະ ໃສ່ສິ້ນໄໝ ມີງານຫຍັງອີກ ໃສ່ຊຸດໃໝ່ ໃສ່ເສື້ອເບົາຕຽງພີ້ເດ້. ເຂົາເຮັດຫຍັງຢູ່? ເຂົາເຮັດຫຍັງຢູ່? ເຮັດງານ ງານຫຍັງ? ງານດອງ ດອງໃສອີກ ຄືວ່າແລ້ວລະວານນີ້? ແລ້ວ ແຕ່ວ່າມື້ນີ້ກະເຂົາຍັງກິນ ຍັງກິນອີກ? ໂດຍ. ເອົ້າ ຫຼືວ່າຢູ່ພຸ້ນເດວະ ຢູ່ນີ້ບໍ່? ນີ້ເຮືອນເຈົ້າສາວ ເຮືອນເຈົ້າບ່າວ. ສະບາຍເດີ ສະບາຍດີເດີ. ໂດຍ ມາຢ້ຽມຢາມນ້ອງບອງເນາະ ກໍເລີຍແວະຫານ້ອງພອນເລີຍເນາະ. ເພາະວ່າ FC ເພິ່ນ ແລ້ວກະທາງພໍ່ເພິ່ນກໍບອກພີ່ນ້ອງເນາະ ໃຫ້ທາງບັດເວລາໄປອັດສຽງເພິ່ນວ່າ ໃຫ້ຂໍຂະມາພໍ່ແມ່ຈັກບໍ່? ເປັນບໍ່? ຂໍບຸນຂໍຄຸນຫັ້ນນາ. ອໍ ຂໍໃຫ້ມັນລາບມັນລື່ນ ຂໍໃຫ້ມັນໂດ່ງມັນດັງ ຈັກບໍ່? ຂໍນຳພະອໍລະຫັນຢູ່ເຮືອນກ່ອນເພິ່ນວ່າ ຈັກບໍ່? ຢູ່ເຮືອນເນາະ. ຈະເປັນບໍ່ເຮັດ? ບໍ່. ເອົາ ຄືຈະໄປນັ້ນເດ້ ອີຫຍັງ ລ້າງຕີນພໍ່ແມ່ປີໃໝ່ນີ້ ແບບນັ້ນນະ ຈັກບໍ່? ໂດຍ. ແຕ່ນີ້ເຮົາກໍນົບ ເຮົາບໍ່ໄດ້ມີຂັນຫຍັງດອກ ຈັກບໍ່? ມີແຕ່ໃຫ້ພໍ່ແມ່ມາ ແລ້ວກະມື້ນີ້ໃຫ້ລູກມີວຽກ ເອີ້ນພໍ່ກັບແມ່ ຈັກບໍ່? ໂດຍ. ກໍວ່າມື້ນີ້ລູກມາຂໍພອນ ໃຫ້ພໍ່ໃຫ້ແມ່ ໃຫ້ພອນໃຫ້ແດ່ ລູກຊິໄປອັດສຽງວ່າ. ໂດຍ. ຈັກວ່າຊິເຂົ້າຫ້ອງອັດຫັ້ນນະ ເພາະວ່າຍັງອີກບໍ່ດົນເດ້ພີ່ນ້ອງເອີຍເນາະ. ຕອນນີ້ສຽງອີຫຍັງດົນຕີໄດ້ຮຽບຮ້ອຍເນາະ. ໂດຍ. ນ້ອງອຳພອນກະຊິໄດ້ຟັງແລ້ວແມ່ນບໍ່ສຽງ? ຟັງແລ້ວ. ເພາະວ່າໃຫ້ທາງບ່າວປ້ອມເພິ່ນສົ່ງໃຫ້ນ້ອງເພິ່ນແລ້ວເນາະ ແລ້ວກໍໃຫ້ນ້ອງເພິ່ນຝຶກຫັ້ນນະ ວ່າໄປຮອດໃສລະ ລາວຄືບໍ່ທ່ອງບໍ່? ກະເປັນແລ້ວ ແຕ່ວ່າ ເປັນແລ້ວບໍ່? ຍັງແຕ່ຕ້ອງຊ້ອມກັບອັນໃຫ້ມັນເຂົ້າກັນກັບດົນຕີ. ແຕ່ວ່າໄດ້ແລ້ວ. ໂດຍ. ໂອ້ ຖືວ່າໄວເດ້ເນາະ. ຈັກມື້ຊ້ອມ? ມື້ວານ. ໄດ້ບໍ່ ສາມມື້? ວານນີ້ເດ້ເຂົາມາ ມື້ດຽວ. ວານນີ້ບໍ່? ມື້ຊືນເນາະເຂົາມາເນາະ. ມື້ວານບໍ່ໄດ້ຊ້ອມ ມື້ວານໄປ ໄປງານ. ໂດຍ. ຊ້ອມແຕ່ມື້ຊືນແມ່ນເນາະ. ໂດຍ. ກັບມື້ນີ້ ມື້ຊືນແລ້ວກະມື້ນີ້. ຊ້ອມຢູ່ເຮືອນນ້ອງບອງນີ້ບໍ່? ກໍຊ້ອມຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ຜູ້ດຽວນີ້ເນາະ. ຜູ້ດຽວ. ພີ່ນ້ອງເອີຍ ເພາະວ່າຜູ້ໃຫຍ່ເພິ່ນເຊັດສອງເພງພີ່ນ້ອງເນາະ. ບ່າວນົງວ່າໃຫ້ບ່າວໂກ້ບໍ່ຮ້ອງ ບ່າວໂກ້ກໍເພິ່ນວ່າບໍ່ຮ້ອງ ສຽງບໍ່ດີເພິ່ນ ໃຫ້ບ່າວພົນກໍເພິ່ນບໍ່ຮ້ອງ. ສະບາຍເດີ ມາແຕ່ໃສ? ສີດຢາ. ບ່າວພົນກະບໍ່ຮ້ອງ ໃຫ້ບ່າວຕູນກະບໍ່ຮ້ອງ ມີແຕ່ໃຫ້ອັນບໍ່ເຈັບແຫຼະຮ້ອງ. ຄັນພວກອ້າຍເພິ່ນວ່າບໍ່ຮ້ອງ. ແຕ່ບ່າວເຈັບບາດນີ້ພີ່ນ້ອງເນາະ. ບັດພໍ່ເພິ່ນວ່າໃຫ້ອ້າຍຮ້ອງ ອ້າຍບໍ່ເປັນຮ້ອງດອກ ຈັກຊິສຽງຊິເປັນແນວໃດ. ອັນພໍ່ລາວໃຫ້ໃຜຮ້ອງ? ໃຫ້ອ້າຍກັບບ່າວເຈັບນີ້ ເພິ່ນວ່າ ອ້າຍຊິເປັນບໍ່? ອ້າຍບໍ່ເຄີຍຮ້ອງເພງເດ້ ຈັກຊິສຽງໄປແນວໃດເນາະ. ໂດຍ ຕ້ອງຊ້ອມນະ. ຮ້ອງຄືບ່າວຕຽງບໍ່? ຢາກຫົວນະ ພີ່ນ້ອງເອີຍເນາະ. ໄປຮ້ອງເພງ ເພງໄວລຸ້ນເດ້ຕົວນີ້ ແມ່ນບໍ່? ໂດຍ. ເພິ່ນວ່າແບບໄວລຸ້ນເດ້ ເພງຫຍັງ ເຫັນນ້ອງບອງເພິ່ນວ່າເອີ້ນນ້ອງໄປກິນສົ້ມບໍ່? ໂດຍ ຕຳສົ້ມກິນ. ເຮັດຈັ່ງໃດເຂົ້າໄປ ເອົາອັນນີ້ກ່ອນ ເພງອິນດີ້ ພີ່ນ້ອງເນາະ ລູກທຸ່ງອິນດີ້ ເອົາ ໝາກໄມ້ ຊື້ມາຝາກ ແລ້ວກະໄປຫານ້ອງເພິ່ນ ເພາະນ້ອງບອງຟັງບໍ່ເພງຕົວນີ້? ບໍ່ໄດ້ສົ່ງໃຫ້ລາວ. ຫື? ບໍ່ໄດ້ສົ່ງໃຫ້ລາວ. ເພິ່ນຍັງບໍ່ທັນຟັງບໍ່? ຍັງ. ນ້ອງບອງໃດ? ໂດຍ. ບໍ່ທັນຮູ້ເດ້ເນາະ. ມື້ນີ້ຊິໃຫ້ນ້ອງອຳພອນຮ້ອງເພງທ່ອນຮຸບໜ້ອຍໜຶ່ງເດ້. ມີແຕ່ນ້ອງຮ້ອງ ແລ້ວກະສົ່ງໃຫ້ລາວຟັງ. ສົ່ງໃຫ້ນ້ອງບອງຫວາ? ໂດຍ. ຊິໃຫ້ນ້ອງອຳພອນຮ້ອງທ່ອນຮຸບຍາວໜ້ອຍໜຶ່ງເນາະ ຮອດພຽງປະມານສາມແຖວ. ໄປກິນຈ້າ. ກິນແລ້ວບໍ່? ສົ້ມອັນໃດ? ລຽກວ່າກິນຢູ່ລຸ່ມ ຢູ່ເທິງພີ້ເດ້ ມັນມືດຢູ່. ບໍ່ເຫັນຮຸ່ງຢູ່ຫັ້ນ ມັນມືດ. ແມ່ນ ມັນມືດ. ມາຕຽງຢູ່ນີ້ ໄປໃສຕຽງຢູ່ນີ້? ບໍ່ຮູ້ ບໍ່ ຕຽງໄປແຕ່ຊົມ. ໂອ້ຍ ຕຽງໄປຕາລຸມ. ອ່ະ ພີ່ນ້ອງເອີຍ ຈະດັງກໍໄມ່ເລີຍ ເຕັງ. ເຮັດຫຍັງແມ່ເຖົ້າ? ສະບາຍດີ. ກິນໝາກຖົ່ວ. ໃສຂ້ອຍໄດ້ໃຫ້ໝາກຖົ່ວ? ຂ້ອຍບໍ່ໄດ້ໃຫ້ໝາກຖົ່ວໃດລູກ. ລູກບໍ່ໄດ້ໃຫ້ໝາກຖົ່ວເດີ. ບໍ່ໄດ້ໄປໃສບໍ່? ຢູ່ແຕ່ເຮືອນເນາະ ຊ່ວງນີ້. ໝົດແລ້ວເດ້ ກິນກາເຟແມ່ນບໍ່? ກ່ຽວເຂົ້າກໍໝົດເນາະ ກິນກາເຟກໍໝົດເນາະ. ບໍ່ມີໄຟບໍ່? ນ້ອງບອງ ຊິໃຫ້ນ້ອງອຳພອນຮ້ອງເພງນະ. ໂອ້ ໃຫ້ຮ້ອງໜ້ອຍໜຶ່ງ ທ່ອນຮຸບ. ແຕ່ມື້ນັ້ນບໍ່ຮຸບດອກ ມື້ນັ້ນໜ້ອຍດຽວຊື່ FC ວ່າເອົາແລ້ວ ຍາວໆໜ້ອຍໜຶ່ງຕິ. ໃຈຊິຂາດແລ້ວ. ທ່ອນຮຸບ ຄືມາຮຸບໂພດນະ ຮຸບໂພດວ່າ ຮຸບໜ້ອຍດຽວແທ້. ມີບໍ່ໄຟຮຸ່ງບໍ່? ລາວ ນີ້ແຫຼະ ໄຕ່ແບບນີ້ບໍ່? ຄື ຊົມ ອ່ະ ກິນໂລດ ເອົາ ກິນໂລດ ເອົາ ກິນກ່ອນກໍໄດ້ ສຽງຄໍຍັງດີຕິ. ວານນີ້ໄປງານດອງ. ໂດຍ. ເປັນຈັ່ງໃດ ກັບນ້ອງບອງໄປ? ໄປເບິດສອງຄົນ. ໂອ້ຍ ມາເຜັດແທ້ ນ້ອງບອງນີ້. ລາວວ່າບໍ່ເຜັດ ລາວວ່າໝາກພິກຕົວເອງຫັ້ນບໍ່ເຜັດດອກ. ບໍ່ເຜັດ. ປາໂທ້. ຈຸກນ້ຳຕານເດ້ ບໍ່ເຜັດ. ໂດຍ. ທະເລ. ບໍ່ວ່າບໍ່ເຜັດ ຈົນແດງເນາະ. ລາວວ່າບໍ່ເຜັດ. ໂອ້ ພີ່ນ້ອງເອີຍ ໝາກມ່ວງຫຼາຍຢູ່. ເຜັດເບີ. ເຜັດໄດ້ອຳ ເຜັດໄດ້ອຳນີ້ ເຈົ້າໃສ່ຫຼາຍເດ້ ຄົນກ່ອນເນາະ ຈຶ່ງຖອກໃສ່. ໄດ້ຢູ່. ກໍບໍ່ສຸດຕິ. ບໍ່ ນ້ອງບໍ່ກ້າກິນດອກ ພຽງໄວ້ຊ້ຳນະ ຕຳເບິ່ງ ເອົາອອກຕິ ມັນຫຼາຍໂພດ ກໍອອກ ນີ້ໃສ່ຄົກ. ໃສ່ແປ້ງນົວຫຼາຍຫຍັງ ນ້ຳຕານ. ເບີ FC ນ້ຳລາຍແຕກ. ໂອ້ ເປັນຈັ່ງໃດນະ ໂອ້ຍ ເອົາໃສ່ເອື້ອຍເພິ່ນໄດ້ຜູ້ໜຶ່ງ. ຊິມກ່ອນ ຊິມ. ເອົາລອງ. ເອົານ້ອງພອນລອງເບິ່ງ ອ່ະ ໃສ່ຄຳໃຫຍ່ໆຢູ່ເຕ້ ເປັນຈັ່ງໃດ ພໍດີເລີຍບໍ່? ເກືອແປ້ງນົວ ເປະ. ອຳພອນໄດ້ຕຳແຈ່ວນີ້. ໂອ້ ຈົນໄອ ນັບອາຍຸເດ້. ເຜັດແທ້. ນ້ອງບອງຈັກປີ? ໄດ້ ນ້ອງພອນຈັກປີ? ມາລວມກັນບາດນີ້ ອາຍຸສ່ຳກັນ 40 ໜ່ວຍ. ກິນແມ່ ແມ່ເຖົ້າ ເຈົ້າບໍ່ກິນບໍ່? ບໍ່ ເຈັບກະເພາະເດ້ ປາແດກ ບໍ່ໄຫວແລ້ວ ລູກກໍບໍ່ໄຫວເນາະ. ມາເອົາໄປສັ່ງ ໂອ້ ເຖົ້າປາແດກ ຕື່ນເລີຍ. ສອງຄົນວ່າຊິກິນຫັ້ນ ໃສເອື້ອຍຜູ້ໜຶ່ງເດ້? ເພິ່ນບໍ່ກິນ ບໍ່ກິນແຫຼະ ເພິ່ນໄດ້ເອົາເມືອຢູ່ໝາກມ່ວງໜ່ວຍໜຶ່ງໃຫ້. ໂອ້ຍ ໝົດບໍ່ ນ້ອງບອງ? ຈັກແມ່ນຳອຳພອນ ຊ່ວງ ເພິ່ນວ່າຢາກເດ້. ຊ່ວງແກ່ນອນ ເອົາ ຊ່ວງ ລອງເບິ່ງ. ກິນຕິ ບໍ່ກ້າ ກິນ ເອົາໂລດ ຕາມສະບາຍໂລດ. ບໍ່ກ້າດອກ ບ່າວນົງ ພີ່ນ້ອງ. ກໍເສຍປູຊາອາໄຂ່ກໍໄຂ່ໂລດ. ບໍ່ ບີບໝາກນາວອີກ ບີບ ລອງອະ. ເອີ ມັນບໍ່ສົມ ໝາກມ່ວງອັນນີ້ ບໍ່ສົມເດ້. ອ້າຍເບິ່ງກໍຮູ້ແລ້ວ ມ່ວງອັນນີ້ບໍ່ສົມ. ເບິ່ງຕິ ແມ່ເຖົ້າລາວກໍ ນີ້ຄືນ້ຳລາຍຢູ່ນີ້ ແລບໆຢູ່ນີ້ ລຽສົບລາວຢາກກິນ ແຕ່ລາວບໍ່ກ້າກິນ ພີ່ນ້ອງ. ຍອມກັນ ບ່າວນົງ ກິນບໍ່ໄດ້. ໂອ້ຍ ສົມບໍ່? ບໍ່ສົມ. ຮະ? ແຊບຢູ່ບໍ່? ແຊບຢູ່ບໍ່? ໄດ້ ຍັງເກືອແປ້ງນົວ ຖຽງກັນເນາະ ບາດນີ້ ມັນຫຼາຍໂພດ. ເອົາ ມັນໝົດແລ້ວໝາກມ່ວງຫັ້ນ ໝົດແລ້ວ ເສັດ ບາດນີ້ລ້າງ ລ້າງຕຳໃໝ່. ເອີ ດຽວ ມັນເຜັດກິນບໍ່ໄດ້ແມ່ນບໍ່? ໄດ້ ໄດ້ບໍ່? ໄດ້ ແຕ່ວ່າບໍ່ເບິດດອກ ໄດ້ ຈ່າຍດູ ຕຳໄວ້ ກິນຢູ່ນີ້ບໍ່ ຫຼືວ່າຈັ່ງໃດ? ກິນໂລດຢູ່ນີ້ ມັນແຈ້ງຢູ່ເດ້ນີ້. ກິນເລີຍໂລດ ກິນນຳກັນ ເອົາໂລດ ອ້າຍຍອມແລ້ວ ກິນ ເບິ່ງໝາກເຜັດກໍພໍແລ້ວ ກິນກັບເຂົ້າແມ່ ເຫື່ອອອກແລ້ວເດ້ຫັ້ນ. ບໍ່ອອກບໍ່ເຫຼືອດອກ ແຕ່ເບິ່ງແຕ່ໝາກເຜັດເນາະ. ນ້ອງພອນຖອກຈົວ ຄັນວ່າບ່າວນົງກໍເບິ່ງຍາກນະ ຄືບໍ່ຖອກເທື່ອ ເປັນບ່ວງເອົາຕັກເນາະ ຄືວ່າຊິໜ້ອຍດຽວເນາະ ໂດຍ ຈະຕາຍຫຼາຍ. ເອີ ຢາກຫັດ ລາວກໍຢາກຢູ່ ແຕ່ລາວກິນບໍ່ໄດ້ ກະເພາະ ພີ່ນ້ອງ ບ່າວນົງກໍບໍ່ໄດ້. ໂອ້ຍ ກັນໄປທູໄປແຕ່ກະ ມັນກິນກະເພາະ ກິນໂລດ ເອົານ້ຳມາກິນ ກິນຢາ ຮະ ມານີ້ກິນຢາ ກິນນ້ຳ ກິນຢາ. ຢາດີກະເພາະ ໃຫ້ນ້ອງເພິ່ນກິນ ກິນສົ້ມກ່ອນເນາະ ຫຼືວ່າຊິຮ້ອງກ່ອນບໍ່? ຄັນກິນສົ້ມແລ້ວຊິຢ້ານຮ້ອງບໍ່ໄດ້ ເອີ ແມ່ນບໍ່? ໄດ້ຢູ່ບໍ່? ບໍ່ຮູ້ ເພາະຢ້ານມັນເຜັດນີ້ກະເນາະ. ຕອນນີ້ບໍ່ທັນເຜັດຕິ? ເອົາ ທົດສອບກ່ອນກໍໄດ້. ເອົາ ທ່ອນຮຸບ ພີ່ນ້ອງເອີຍເນາະ. ດຽວຊິປ່ອຍທາງຊ່ອງບ່າວຕຽງນີ້ ບ່າວນົງຍັງບໍ່ທັນແຊັດຫາ ວ່າເພິ່ນຊິປ່ອຍທາງຊ່ອງບ່າວຕຽງບໍ່. ຖ້າເພິ່ນລົງມາວັນທີ 6 ທີ 5 ລາວລົງມາເນາະ ສົມມຸດ ກໍພໍດີງາມເນາະ. ເພາະ MV ນີ້ເວົ້າກັນແລ້ວກັບທີມງານ ຊິບໍ່ຖ່າຍພີ່ເນາະ. ຊິບໍ່ຖ່າຍບໍ່? ເອີ ມີແຕ່ວ່າຕັດເອົາໃນຄລິບນັ້ນມາໃສ່ ເພາະມັນຢ້ານບໍ່ເປັນທຳມະຊາດເດ້. ໂດຍ ຊິໄປຖ່າຍມັນບໍ່ເປັນທຳມະຊາດ. ນ້ອງບອງກະ ມັນກະບໍ່ຄັກນະ ມັນບໍ່ເຂີນຫັ້ນນະ ແມ່ນບໍ່? ກັບບ່າວຕູນມັນກະຊິບໍ່ເປັນທຳມະຊາດແນວຮູ້ກັນນະເດ້. ແມ່ນວ່າ ກໍເລີຍວ່າຊິບໍ່ຖ່າຍ ມີແຕ່ MV ໃຫ້ນ້ອງເຫາະ ແລ້ວກະໄປຕັດຄລິບເຂົາ. ແລ້ວນ້ອງຫັ້ນ ນ້ອງນີ້ຕ້ອງໄດ້ຖ່າຍ ແມ່ນບໍ່? ເອົາ ຖ່າຍບໍ່? ຖ່າຍແຫຼະນ້ອງ ຕ້ອງຖ່າຍ ຕ້ອງໃສ່ແຫຼະ ຖ່າຍຢູ່ກວນ ແລ້ວກໍຖ່າຍນັ້ນເດ້ ເພາະວ່າເວລາເອົາພາບເຂົ້າປຶບ ແລ້ວພາບຈະຂຶ້ນມາອີກບາດນັ້ນ ເຈົ້າບໍ່? ຕອນເຈົ້າຮ້ອງຫຍັງ ປຶບປັບ ປຶບປັບນັ້ນແຫຼະ. ນັບກິນເດີ. ໂດຍ ຄືເບົາເຈັບຮ້ອງເຫັນບໍ່? ຕອນຢູ່ຫຍັງ ຢູ່ເຮືອຫຍັງຫັ້ນແຫຼະ ນັ້ນນະ ຕັດເອົາ ຕັດເອົານັ້ນ ຄືນ້ອງນີ້ກະ ເອົາໄປຖ່າຍ ສົມມຸດວ່າຖ່າຍຢູ່ສາລະກວນອີກຈັກ 1 ນາທີບໍ່ ແລ້ວກໍ ສ່ຳນັ້ນແຫຼະ ບໍ່ເຖິງດອກ ສ່ຳ 10 ວິ 10 ວິ ແລ້ວກໍໄປຖ່າຍບ່ອນອື່ນອີກ. ແລ້ວຖ່າຍຢູ່ສວນກາເຟໜ້ອຍໜຶ່ງ ສອງອັນນີ້ແຫຼະ ພໍ ເພາະວ່າເພງນີ້ມັນບໍ່ຍາວ ຖືກຢູ່ເທົ່າໃດ 3 ນາທີກວ່າເນາະ. 3 ນາທີ. ມັນບໍ່ໄດ້ ບໍ່ຍາວນະເພງ ແຕ່ວ່າຮ້ອງໃຫ້ນ້ອງອຳພອນລອງຮ້ອງທ່ອນຮຸກເນາະ ປະມານ ເບິ່ງກ່ອນ. ອັນນີ້ຢູ່ນີ້ ຮະ ຈະເອົາສຽງຍາວນີ້ເນາະ. ສຽງຍາວບໍ່ ຊັ້ນບໍ່? ຍາວ ສົມມຸດວ່າອັນ ຕົວອັນ ຄ່າດອງບໍ່ແພງ ໃຫ້ຟ້າວມາແຕ່ງໄວໆ. ສຽງນ້ອງພອນໃສ່ສຽງສູງຢູ່ແລ້ວເນາະ ເພງນີ້ສຽງສູງເລີຍ ເພງນີ້ ຖ້າໃຜສຽງບໍ່ດີນີ້ ຮ້ອນເລີຍ. ສຽງສູງ. ສຽງສູງບໍ່? ເພງຕົວນີ້ບໍ່? ເຈົ້າຮ້ອງນະ ສູງຢູ່ບໍ່? ສູງ. ກໍຮ້ອງທຳມະດາເນາະ. ໂດຍ ເພາະເຈົ້າເຄີຍຮ້ອງສຽງສ່ຳນັ້ນນີ້ແຫຼະ. ໂອເຄ ເອົາ ເລີ່ມທ່ອນຮຸກ ພີ່ນ້ອງເນາະ ມາຟັງ ນ້ອງບອງນີ້ຟັງແລ້ວ ນ້ອງບອງ ຟັງແລ້ວບໍ່? ຍັງບໍ່? ໃສ່ສຽງເພງໜ້ອຍໜຶ່ງບໍ່? ບໍ່ໃສ່ເນາະ ສຽງສົດໂລດ. ຮ້ອງໄດ້ບໍ່? ບໍ່ໃສ່ສຽງກໍຮ້ອງໄດ້ບໍ່? ໄດ້. ບໍ່ໃສ່ສຽງກໍໄດ້ເນາະ. ໂອເຄ ທົດສອບສຽງຄໍ ໝົດບ້ານນາຮັງ ມີຜູ້ນີ້ຜູ້ດຽວເດ້ ຊິອອກກາແຊັດ ຈັກບໍ່ກາແຊັດ? ເອົ້າ ໃສ່ ແຕ່ກີ້ເຮົາໃສ່ອັນນັ້ນເດ້ ໃສ່ກາແຊັດເດ້ ປິ່ນແວວໆເນາະ. ໂດຍ ແຕ່ກີ້ ອັນນີ້ຊິອອກກາແຊັດຄືກັນ ທາງແມ່ເພິ່ນວ່າ. ເອົາ ໂອເຄ ໜຶ່ງ ສອງ ສາມ. ຫາກເຈົ້າບໍ່ມີໃຜ ຢາກສະໝັກເປັນລູກໃພ້ແມ່ ນ້ອງຮັກອ້າຍແທ້ໆ ຢາກເປັນຄົນເອົາຄອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟເນາະຮ່ວມອ້າຍ ຄ່າດອງບໍ່ແພງ ໃຫ້ຟ້າວມາແຕ່ງໄວໆ. ສ່ຳນັ້ນເນາະ. ໂດຍ. ທ່ອນຮຸກໄປໜ້ອຍເນາະ. ອີກ ແຕ່ວ່າຕອນນີ້ນ້ອງພອນໄດ້ແລ້ວເນາະ. ຕົບມື. ມ່ວນບໍ່? ມ່ວນ. ມ່ວນແຫຼະ ສຽງດີເນາະ ສຽງດີເດ້ ສຽງຄືນ້ອງມຸກ ມຸກຫຍັງ? ມຸກດາວັນບໍ່? ມຸກດາວັນບໍ່? ໂຕຮ້ອງເພງເອີ້ນອ້າຍໃສ່ ມ.1 ນະ. ແມ່ນ. ແມ່ນບໍ່? ມຸກດາວັນ. ແບບດຽວເລີຍນ້ອງພອນ ຊິຮ້ອງເພງໂຕນັ້ນແຮງຄືເລີຍແມ່ນບໍ່? ເປັນບໍ່ຮ້ອງ? ເພງຫຍັງ? ເອີ້ນອ້າຍໃສ່ ມ.1. ເປັນ. ລອງເບິ່ງທ່ອນໜຶ່ງ. ຈະທ່ອນໃດ? ທ່ອນໃດນ້ອງວ່າມ່ວນ? ອ້າຍກໍລືມໝົດແຫຼະເພງໂຕນັ້ນ. ຮ້ອງຕີລ່າງເດ້ ກູສັ່ງຮ້ອງ. ນ້ອງພອນ ນ້ອງບອງວ່າ ບໍ່ເຄີຍຟັງດອກ. ຮະ? ບໍ່ເຄີຍຟັງ. ນ້ອງບອງຫວາ? ນ້ອງເຄີຍຍິນເພິ່ນຮ້ອງຢູ່ ມ່ວນ. ໂອ້ ນ້ອງ ເພງຕັນບໍ່? ໂດຍ ເອີ້ນອ້າຍໃສ່ ມ.1. ເອົາ ໄດ້ບໍ່? ບໍ່ແມ່ນ ເພງສຽງແຄນແທນໃຈ. ໄດ້ບໍ່? ໄດ້. ຢ່າຫາຕົວະເຂົາເດ້ ບໍ່ແມ່ນ. ຜູ້ຮ້ອງບໍ່ໄດ້ເນາະ. ແຕ່ວ່າ FC ກໍວ່າໃຫ້ນ້ອງບອງນີ້ມີອີກຊິງເກິນໜຶ່ງ ແຕ່ເພິ່ນກໍເຫຼືອແຕ່ຜູ້ສະໜັບສະໜູນເນາະ. ຮ້ອງບໍ່ນ້ອງບອງ ຖ້າມີຄົນສະໜັບສະໜູນ? ລາວ ສຽງຄອນລາວກໍໄດ້ຢູ່. ຫື? ທ ຄັນລາວຊ້ອມຫັ້ນ ສຽງຄອນລາວກໍໄດ້ຢູ່. ຮ້ອງບໍ່? ຮ້ອງ. ຮ້ອງ. ແຕ່ເບົາຕູນນີ້ບໍ່ຮ້ອງເລີຍ. ຮ້ອງເນາະ ຮ້ອງຢູ່ແລ້ວ. ຖ້າມີຄົນສະໜັບສະໜູນ ນ້ອງບອງຊິລອງ ຖ້າວ່າມີ FC ເນາະ ຢາກໃຫ້ນ້ອງບອງຮ້ອງເພງ ກະໄດ້ເດີພີ່ນ້ອງເດີເນາະ. ລໍຖ້າຄົນສະໜັບສະໜູນເນາະ. ເພງໜຶ່ງກະບໍ່ແພງເນາະ ຖ້າວ່າທຽບກັບຢູ່ໄທເນາະ. ຢູ່ໄທນີ້ເພງໜຶ່ງ 30,000 ເດ້ພີ່ນ້ອງ 30,000 ກະຖືກຢູ່ 3 6 18 18 ລ້ານ. 18 ລ້ານຈ້າງ. ຈ້າງເຂົາເຮັດ 18 ລ້ານພຸ້ນໄດ໋ຢູ່ໄທ. ແຕ່ຢູ່ລາວເຮົານີ້ 8,000 ນີ້ກໍ ໂອ້ຍ ກໍແພງແລ້ວພີ່ນ້ອງເອີຍເນາະ. ແມ່ນບໍ່ນ້ອງບອງ? ໂດຍ 8,000 ກໍ 4 ລ້ານປາຍ. ຄືນ້ອງພອນນີ້ 4 ລ້ານປາຍພຸ້ນເດ້. ຮະ? ນ້ອງພອນນີ້ 4 ລ້ານ 4 ລ້ານປາຍພຸ້ນເດ້. ແຕ່ວ່າຖ້າລົງຊ່ອງໃດຍັງບໍ່ຮູ້ເນາະ. ເພາະຄວາມຝັນຂອງນ້ອງເພິ່ນຕອນນີ້ ແລ້ວຊື້ເພງແຕ່ຄາວແລກກໍຈົດລິຂະສິດໃຫ້ນ້ອງຮ້ອງໄດ້ເລີຍ ຕາມສະບາຍ ໄປງານໃດກໍຮ້ອງໄດ້ ເປັນຂອງເຈົ້າແຫຼະ ເພງຕົວນີ້ ຍິນບໍ່? ໂດຍ. ທາງຜູ້ໃຫຍ່ມອບໃຫ້ເຈົ້າເລີຍ. ຖືວ່າເຈົ້າຢາກເຮັດເອງກໍໄດ້ ເຈົ້າບໍ່? ເຮັດກັນລະແບບຮ້ອງຢູ່ຕິກຕັອກອີ່ຫຍັງກໍຢ່າ ໂປຣໂມດເພງເຈົ້າແຫຼະ ຍິນບໍ່? ໂດຍ. ໃຫ້ມັນໂດ່ງມັນດັງເນາະ ແລ້ວກະໃຫ້ນ້ອງເພິ່ນ ຄືບ່າວນົງວ່າແຫຼະ ຂໍບຸນຂໍຄຸນນຳພໍ່ນຳແມ່ ກ່ອນຊິໄປອັດ ບໍ່ໃຫ້ມັນຄ້າງມັນຄາ ແມ່ນບໍ່? ໂດຍ. ແຕ່ວ່າມື້ໃດນ້ອງພ້ອມ ໂທບອກເດີ. ໂດຍ. ພ້ອມແລ້ວ ວ່າໄດ້ແລ້ວ ອ້າຍໄປເລີຍ ກະໃຫ້ທາງບ່າວປ້ອມຈັດການເລີຍພີ່ນ້ອງເອີຍ. ແລ້ວກໍຖ່າຍແຕ່ MV ຊື່ໜ້ອຍໜຶ່ງນະ ຖ່າຍນ້ອງຮ້ອງ ແລ້ວກໍສະຫຼັບໃສ່ ຈົບ ໄດ້ຟັງພຸ້ນແຫຼະ ປະມານເຄິ່ງເນາະ ເຄິ່ງນີ້ແຫຼະ ເຄິ່ງເດືອນຕົວນີ້ແຫຼະ ເດືອນ 2 ນີ້ແຫຼະ. ມື້ນີ້ກໍມື້ວັນທີ 1 ເນາະ. ໂດຍ. ເຄິ່ງໆນີ້ແຫຼະ ວ່າຊິປ່ອຍມື້ໃດ. ຄັນມື້ປ່ອຍນີ້ມີຄົບເລີຍທີມງານ ຖ້າບໍ່ຕຽງມາຫຍັງນີ້ເຕັມ ເປີດຢູ່ນັ້ນແຫຼະ ມື້ປ່ອຍ ອັນດັນວິວໃຫ້ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນຝັນເປັນຈິງ. ໄດ້ບໍ່ເພງຕົວນັ້ນ? ເພງ ສຽງແຄນບໍ່ຫຍັງ? ນ້ອງບອງເຈົ້າວ່າ? ສຽງແຄນແທນໃຈ. ນ້ອງບອງນີ້ໄດ້ບໍ່? ລອງເບິ່ງ. ບໍ່. ເບິ່ງຊິລອງ. ນ້ອງບອງເປັນເພງຫຍັງແດ່ເຈົ້າ ຕອນນີ້ເອົາ? ໝູອັດກຸຊີ ເພງ ເພງໄທບໍ່? ເພງບໍ່ ເອີ້ນອ້າຍໃສ່ມື້ໜຶ່ງ. ບໍ່ ສຽງແຄນແທນໃຈ. ມັນມ່ວນບໍ່? ເພາະວ່າບ່າວນົງກໍຟັງແຕ່ຢູ່ ເປີດໄດ້ບໍ່? ເປີດສຽງບໍ່? ໂດຍ. ບໍ່ໄດ້ດອກ ຕິດລິຂະສິດແລ້ວຕອນເນາະ. ເພງລາວເດ້. ລິຂະສິດແລ້ວເດ້ ເຕັມແລ້ວເດ້. ໂອ້ ສຽງເພງຕອນຕິດລິຂະສິດແລ້ວແຫຼະ. ແຮງມຸກດາ ວັນແຮງ ໂອ້ ລິຂະສິດເຕັມອັນເນີ້ຍ. ກໍຄືເຈົ້ານັ້ນແຫຼະ ເຈົ້າບໍ່? ຖ້າມົວນຳເພງເຈົ້າໄປນີ້ບໍ່ໄດ້ເດ້ ຍິນບໍ່? ນຳເພງຈະໄປຮ້ອງນີ້ບໍ່ໄດ້ ໄດ້ບໍ່? ແລ້ວເອົາສຽງເພງມາໃສ່ໃນຄລິບມັນຊິບໍ່ໄດ້ ເຈົ້າບໍ່? ໃນຄລິບເຂົາ. ໂດຍ. ມັນຊິເສຍ ຕິດລິຂະສິດ ເສຍພາສີໃຫ້ເຂົາ ໃຫ້ເຈົ້າ ເຈົ້າບໍ່? ໃນນັ້ນ. ໂດຍ. ເຈົ້າຕ້ອງເກັບພາສີແຕ່ເຂົາຫັ້ນແຫຼະ ໃນນັ້ນ. ແຕ່ວ່າຊິລົງຊ່ອງໃດບໍ່ຮູ້ເນາະ. ຖ້າຄັນລົງຊ່ອງບ່າວນົງ ບ່າວນົງກໍຊິເບິ່ງໃນຫຼຽນຕອນນັ້ນແຫຼະ ວ່າຍອດວິວເທົ່າໃດກໍເບິ່ງຫຼຽນ. ຖ້າວ່າລົງຊ່ອງບ່າວນົງນີ້ ບ່າວນົງບໍ່ເອົາຈັກກີບເນາະ ຊິໃຫ້ແຕ່ນ້ອງເພິ່ນໝົດ ຍິນບໍ່? ຖ້າໄດ້ຍອດວິວສ່ຳໃດກໍເງິນຕອນນັ້ນເຂົ້າມາກໍແບ່ງໃຫ້ນ້ອງເພິ່ນໝົດ. ໂດຍ. ເງິນຍອດວິວຕອນນັ້ນ ສົມມຸດເຖິງ 100 ລ້ານ ໂອ້ຍ 100 ລ້ານກະຖືວ່າບໍ່ໄດ້ພັກຜ່ອນແລ້ວນ້ອງພອນບາດນີ້ ພຸ້ນແຫຼະຢູ່ວຽງເລີຍ ເລາະຮ້ອງເພງ. ສາທຸແມ່ເນາະ ເພາະວ່າຮອດລ້ານດອກພີ່ນ້ອງເອີຍ ຂຶ້ນຮອດແສນນີ້ເນາະ ຍັງດີໃຈແລ້ວເນາະ. ໂດຍ. ແສນວິວພີ່ນ້ອງເອີຍເນາະ. ໃສ່ສຽງມັນບໍ່ໄດ້ ໃສ່ສຽງເພງ. ແຕ່ວ່າໃນຊ່ອງບ່າວໂກ້ຈະຮ້ອງແລ້ວບໍ່ ເພງຕົວນີ້? ບໍ່. ບໍ່ມີຕັນຮ້ອງຊ່ອງໃຜບໍ່? ຊ່ອງບ່າວຕູນກັນບໍ່ເນາະ? ຮ້ອງສົດນີ້ຄືຊິເປັນຫຍັງດອກ. ຊ່ອງອ້າຍຕູນນັ້ນ ເພງຫຍັງ? ສາວປາກຖ້ວຍກັບ ໂອ້ ສອງເພງແມ່ນບໍ່? ກັບເພງຫຍັງ? ສຽງຈາກສາວລາວບໍ່? ສອງເພງ. ເອົາ ລອງມາຮ້ອງເບິ່ງກັນ ແລ້ວມື້ຕົວຈິງຈຶ່ງໄດ້ຮ້ອງເພງຂອງນ້ອງເພິ່ນເອງເນາະ ແຕ່ວ່າຊິປ່ອຍໄວ້ນີ້ແຫຼະ. ຖ້າບ່າວຕຽງລົງມາທັນກໍຊິປ່ອຍທັງຊ່ອງບ່າວຕຽງ. ໄດ້ແລ້ວບໍ່? ແຕ່ວ່າດີເດ້ ສະໝອງນ້ອງພອນມື້ໜຶ່ງ ໄດ້ບໍ່ເບິດດອກເພງ. ໄດ້ໜ້ອຍໜຶ່ງກໍເອົາ ພຽງມັນເລາະເຊິ່ງເພິ່ນວ່າຝຶກສຽງຄໍ ແມ່ເຖົ້າເພິ່ນນັ່ງຟັງ. ບໍ່ຕິດບໍ່? ຮະ? ຮ້ອງໄດ້ບໍ່ເພງ? ຢ້ານຕິດລິຂະສິດບໍ່? ໂດຍ. ຮ້ອງໄດ້ແຕ່ບໍ່ມີສຽງເພງຫັ້ນໄດ້ ແຕ່ວ່າຮ້ອງສົດນີ້ໄດ້ນະ. ໂດຍ. ເພາະວ່າຊ່ອງອ້າຍມັນບໍ່ດັງເດ້. ຊ່ອງຄົນດັງພຸ້ນ ພວກ 10 ລ້ານວິວ 10 ລ້ານຊັບສະໄຄຣບ໌ ເຈົ້າບໍ່? ເພາະນັ້ນບໍ່ໄດ້ ຮ້ອຍຄົນເບິ່ງເທື່ອໜຶ່ງກໍເປັນລ້ານຫັ້ນນະ ມັນບໍ່ໄດ້ຊັ້ນນະ. ຄືຊ່ອງອ້າຍນີ້ຄົນເບິ່ງຫຼັກພັນພີ້ເນາະ ບໍ່ເປັນຫຍັງດອກ. ໄດ້ບໍ່? ແຕ່ວ່າເພງເພິ່ນເອງນີ້ຮ້ອງນີ້ໄດ້ໝົດເດ້ເພງ ແຕ່ວ່ານ້ອງບໍ່ໃຫ້ຮ້ອງ ເພາະວ່າຢາກໃຫ້ FC ເຂົ້າໄປເບິ່ງມື້ນັ້ນ ຊິອັດເພງໃຫ້ໄດ້. ເບິ່ງຊື່ໆກໍຊິເປັນບໍ່? ເລີຍຈະເປີດຟັງກ່ອນເອົາ. ເອົາ ພີ່ນ້ອງເອີຍ ມາຟັງເພງນ້ອງອາພອນເພິ່ນຮ້ອງສັງ ເພງຫຍັງ? ເອີ້ນອ້າຍໃສ່ໝໍ້ໜຶ່ງ. ເອີ້ນອ້າຍໃສ່ໝໍ້ໜຶ່ງ. ອ້າວ ເອີ້ນໃຫ້ໃຜກໍເອີ້ນໄປ. ເອົາ ເອົາ ໂອເຄ. ຟັງສຽງຟ້າຮ້ອງດັງກ້ອງສະໜັ່ນເວຫາ ສະກິດຫົວໃຈເລີຍມາ ເກືອບປີແລ້ວນາທີ່ບໍ່ມີຂ່າວ ຊາວນາຄົນນີ້ ຊ້ຳຊີວິດຄິດນຳຜູ້ບ່າວ ຄວາມຜູກພັນເປັນບ່າວສາວ ຕັ້ງແຕ່ຄາວຮຽນຢູ່ ມ.ປາຍ ອ້າຍໄດ້ຮຽນຕໍ່ມະຫາໄລຢູ່ໃນເມືອງຄໍ. ຈຶ່ງຈຳຈາກໄກນ້ອງ ທັງທີ່ເຮົາສອງຜູກພັນຊ້ຳໃຈ. ຄຳໝັ້ນສັນຍາ ອ້າຍໃຫ້ວ່າຊິບໍ່ລືມບໍ່ໄຫຼ ຢູ່ໆ ອ້າຍກະງຽບໄປ ຈັກເປັນຈັ່ງໃດອ້າຍບໍ່ຕິດຕໍ່. ສຸດແລ້ວ ຍັງເນາະ. ໂອເຄ ໄດ້ແລ້ວ ສຳລັບຕົບມື. ມ່ວນເລີຍພີ່ນ້ອງເອີຍເນາະ ຖືວ່າຈັບສຽງໄດ້ດີເນາະ. ເບິ່ງກະດຽວ ແບບທ່ອງໆ ກໍໄດ້ ພອນສະຫວັນນະ ຄົນເຮົາເນາະ. ເພິ່ນວ່າຝຶກນີ້ ເພງນີ້ຈັກມື້ ສົມມຸດເຈົ້າຝຶກຮ້ອງ ເພງຫຍັງ? ເພງກ່ອນໜຶ່ງ ແບບເຮົາຝຶກຫັ້ນນະ ມັນໄດ້ ມື້ດຽວນີ້ຮ້ອງໄດ້ບໍ່? ຝຶກ ແຕ່ວ່າເຮົາຟັງເຂົາຮ້ອງນີ້ ມື້ດຽວ ກໍໄດ້ຢູ່ມື້ດຽວ. ໂອ້ ກໍຖືວ່າໄວແລ້ວ ສະໝອງ ຖືວ່າມັກແຮງເນາະ. ໂດຍ ແບບພອນສະຫວັນຢູ່ແຫຼະ. ບ່າວນົງນີ້ຟັງປະມານເດືອນໜຶ່ງຍັງຈັກໄດ້ຈັກບໍ່. ມ່ວນບໍ່ແມ່ເຖົ້າ? ມ່ວນບໍ່? ເອົາອີກເຈົ້າ ບໍ່ເອົາໂລດ ເອົາອີກເອົາໂລດ. ໄປຈັ່ງຊັ້ນແຫຼະເດີ ຕັ້ງວ່າຊິກັບກ່ອນ. ໂດຍ ມີຫຍັງກະມີແຕ່ລໍເບິ່ງລໍຊົມໃຫ້ເນາະ ຄືທາງເພງນ້ອງອຳພອນເພິ່ນຊິປ່ອຍໃນນີ້ແຫຼະ ໃນເດືອນນີ້ແຫຼະພີ່ນ້ອງເນາະ. ແຕ່ວ່າເຄິ່ງໆ ນີ້ແຫຼະ ຊິເປັນມື້ໃດກໍລໍເບິ່ງລໍຊົມພີ່ເນາະ. ໜຶ່ງໃນຊ່ອງບ່າວນົງກັບຊ່ອງບ່າວຕຽງແຫຼະ ສອງຄົນນີ້ແຫຼະພີ່ເນາະ ຊິລົງຫັ້ນແຫຼະ. ກໍແຕ່ວ່າຈະເປັນຊ່ອງໃຜຍັງບໍ່ຮູ້ ຖ້າບ່າວຕຽງລົງມາໄວກໍຊິທາງຊ່ອງບ່າວຕຽງ ຖ້າລົງມາບໍ່ໄວກໍບ່າວນົງກໍຊິສົ່ງໄປໃຫ້ເພິ່ນບາງທີພີ່ເນາະ. ທີ່ແທ້ບ່າວນົງກໍຢາກໃຫ້ທັງສອງບ່າວຕຽງນີ້ແຫຼະ ທີ່ໂທປຶກສາເພິ່ນກ່ອນວ່າໄດ້ບໍ່. ຖ້າລົງໄດ້ ບ່າວນົງກໍຊິເອົາລົງໃນຊ່ອງບ່າວຕຽງ. ຖ້າເພິ່ນວ່າຍັງຢ້ານມັນບໍ່ໄດ້ເນາະ ເອົາລົງຊ່ອງອ້າຍບໍ່ຖະໜັດ. ໂດຍ ມີແຕ່ຊິປ່ອຍ ແຕ່ຕອນນີ້ມີແຕ່ລໍຖ້າທາງນ້ອງພອນເພິ່ນຊ້ອມ. ຕອນນີ້ໄດ້ແລ້ວເນາະ ແຕ່ຍັງບໍ່ທັນເຂົ້າກັບສຽງດົນຕີເນາະ. ເຂົ້າກັບເນື້ອກັບສຽງດົນຕີຮຽບຮ້ອຍແລ້ວ ຈຶ່ງວ່າໃຫ້ນ້ອງເພິ່ນໄປອັດ ອັດແລ້ວກະຖ່າຍຂຶ້ນວ່າ MV ຂຶ້ນວ່າຖ່າຍນ້ອງເພິ່ນຊື່ຜູ້ດຽວນະ ໃສ່ຊຸດຊົນເຜົ່າ ແລ້ວກະຢູ່ ເອົາເພງ ສົມມຸດອັນເພງແບບນີ້ນີ້ ມັນເຂົ້າບໍ່ກັບຊຸດຊົນເຜົ່າ? ເຂົ້າ. ເຈົ້າຊຸດຫຍັງບໍ່? ໃສ່ສິ້ນແຕ້ມ. ຄືບໍ່ໃສ່ຊຸດຫຍັງ? ເພາະເຮົາປ່າສວນກາເຟແມ່ນບໍ່? ເຮົາກໍຕ້ອງເອົາຊຸດຊົນເຜົ່າເຮົາແຫຼະແມ່ນບໍ່? ໃຫ້ມັນແປກໆມ່ວນນະ ຈັກບໍ່? ເພາະນ້ອງອຳພອນມັນຢູ່ໃນສວນກາເຟເດ້ ຈັກບໍ່? ໂດຍ. ເວລານັ້ນກະໃສ່ອີ່ຫຍັງ ກະເຈາະຫັ້ນເດ້ ຈັກບໍ່? ກະມັດ ແລ້ວກະຖ່າຍໄດ້ຕອນຈູດກາເຟ ຈັກບໍ່? ຮ້ອງເລີຍ ເຂົ້າໃຈບໍ່? ເອົາ ໜ້ອຍໜຶ່ງ ຮ້ອງຕອນເກັບກາເຟ ຢູ່ສວນກາເຟຫັ້ນນະ ໜ້ອຍໜຶ່ງ ຈັກບໍ່? ໂດຍ ນ້ອງຢູ່ ແຕ່ໃສ່ຊຸດຊົນເຜົ່າແຫຼະ ແລ້ວກະອີ່ຫຍັງ ກະເຕາະບໍ່ ຄືວ່າຫຍັງ ກະຕ່າເດ້ ໂດຍ ຂຽນແອວນັ້ນນະ ໜ້ອຍໜຶ່ງ ຮ້ອງ ແລ້ວກະຕັດໜ້ອຍໜຶ່ງ ແລ້ວກະມາຖ່າຍນ້ອງບອງກັບບ່າວຕູນນະ ເພິ່ນວ່າໃນ MV ຕົວນັ້ນ ແຕ່ມັນບໍ່ຍາວດອກພີ່ນ້ອງເນາະ ບ່າວນົງກະຊິຕັດຈຳຊິໄດ້ສ່ຳໃດນະ ເຮົາຍັງບໍ່ຮູ້ວ່າມັນຊິເປັນເລື່ອງເປັນລາວຫຼືບໍ່ ຢ້ານບໍ່ເປັນເນາະ ມັນສັ້ນແມ່ນບໍ່? ໂດຍ. ໃນເພງມັນສັ້ນເດ້ ແຕ່ທີ່ແທ້ບ່າວນົງຢາກ ເອົາ ແລ້ວໃຜລະຊິຖ່າຍ? ຖ່າຍແມ່ນບໍ່? ໂດຍ. ກະອ້າຍເອງແຫຼະຖ່າຍ ກັບບ່າວຕູນຫຍັງແຫຼະມາ ບ່າວຕູນ ບ່າວເຈັບຫຍັງແຫຼະຖ່າຍ. ຖ້າວ່າບ່າວຕຽງມາກໍຍັງຄັກແຫຼະ ບ່າວຕຽງ ນ້ອງເມກກໍຖ່າຍ ໃຫ້ລາວຈົດ ລາວຂຽນບົດໃຫ້ ຖ້າມາລາວມາໄວນະ. ໂດຍ. ແຕ່ກໍເບິ່ງກ່ອນ ບາງທີທີ 5 ທີ 6 ບາງທີມາກໍບໍ່ຮູ້ເນາະ ແລ້ວແຕ່ນ້ອງບອງ. ເອົາ ລາວຖ່າຍຫັ້ນຕ້ອງຂຽນບົດບໍ່? ຮະ ເອົາ ລາວຂຽນແລ້ວ ຄັນລາວຖ່າຍ MV ເຈົ້າບໍ່? ຄັນລາວຊິຂຽນ ຄັນລາວຊິຖ່າຍ MV ລາວກໍຕ້ອງຂຽນວ່າແບບນີ້ ແບບນີ້ ອັນນີ້ ໃຫ້ນ້ອງເພິ່ນນະ ເພິ່ນກະ ເຂົາກໍເບິ່ງຕາມນັ້ນ ອ່ານຕາມນັ້ນ ແລ້ວກໍເຮັດນັ້ນ ເຈົ້າບໍ່? ຖ້າບໍ່ກະບໍ່ຂຽນກໍໄດ້ ຈັບພາບຕົວເກົ່າ ເບິ່ງຕົວເກົ່າ ໃຫ້ນ້ອງເພິ່ນເບິ່ງ ເຮັດຕາມນັ້ນ. ແຕ່ຊິລືມແຫຼະເນາະ ຕອນນ້ອງບອງໄປງໍ້ໄປຫຍັງຫັ້ນນະ ມັນຊິລືມໝົດແລ້ວນະ. ແຕ່ເຮົາບໍ່ເອົານ້ອງບອງງໍ້ ມັນຊິເປັນແບບບໍ່ງາມ ຊິເລີຍຊິເອົາບ່າວຕູນ ພີ່ນ້ອງເອີຍເນາະ. ຈັ່ງຊັ້ນເດີ. ໂດຍ. ມີແຕ່ໄປຂໍພອນຢູ່ໃສກໍໄປແລ້ວບາດ ໃຫ້ມັນໂດ່ງມັນດັງເວີຍ. ບ່ອນໃດເຂັດບ່ອນຢຳກໍໄປໂລດ ໂອ້ຍ ໃນຊີວິດເນາະ ມີຊິງເກິນແລກເປັນຂອງຕົນເອງ ຫາຍາກເດ້ ຄົນສະໜັບສະໜູນແມ່ນບໍ່? ໂດຍ. ຊິງເກິນຕົວເອງນີ້ບໍ່ມີເດ້ ເປັນວ່າ 4 ລ້ານປາຍນີ້ ຊິໄປອັດເພງນີ້ເນາະ. ເວົ້າເລື່ອງວິວນີ້ ຄັນຮອດລ້ານນີ້ກຳໄລເພເນາະ ຖ້າວ່າຮອດແສນນີ້ບໍ່ກຳໄລດອກ ຍິນບໍ່? ໂດຍ. ຖ້າແສນວິວນີ້ບໍ່ກຳໄລ ແຕ່ວ່າຊິປ່ອຍໄດ້ ປ່ອຍຄັນວ່າ 5 ນາທີ ບໍ່ຫຼາຍມັນໄດ້ 7 ນາທີນີ້ແຄ່ແນ່ເນາະ ຫຼິ້ນຫັ້ນນະ ຄັນມັນໄດ້ສ່ຳນັ້ນ. ຄັນມັນບໍ່ໄດ້ນີ້ມັນຢ້ານປ່ອຍບໍ່ໄດ້ ຢ້ານວາງໂຄສະນາບໍ່ໄດ້ ເຈົ້າບໍ່? ໂດຍ. 4 ນາທີວາງໂຄສະນາບໍ່ໄດ້ 3 ນາທີ ອັນເຈັດຄືເບົາເຈັບເຮັດແມ່ນບໍ່? 7 8 ນາທີເດ້ ມັນໄດ້ວາງໂຄສະນາ. ແຕ່ວ່າຫາເງິນຕອນນີ້ໃຫ້ນ້ອງເພິ່ນນັ້ນແຫຼະເນາະ ຄລິບ ຄືວ່າເພງຕົວນີ້ ທາງຜູ້ໃຫຍ່ເພິ່ນວ່າ ຖ້າໄດ້ແລ້ວບ່າວນົງກໍຊິໃຫ້ເພິ່ນໝົດເລີຍ ແຕ່ວ່າທາງບ່າວຕຽງກໍວ່າກັນໃໝ່ໄປເລີຍເນາະ. ຈັ່ງຊັ້ນເດີ. ໂດຍ. ໂອເຄ ຂອບໃຈຫຼາຍ. ຂອບໃຈຄືກັນ. ໂດຍ ໄປ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນບັດນີ້ ພຸ້ນແຫຼະ ເຈີກັນ EP ໜ້າເດີພີ່ນ້ອງເດີເນາະ. ທາງນ້ອງອຳພອນກໍເພິ່ນກໍຮ້ອງເພງມ່ວນພີ່ນ້ອງເອີຍເນາະ. ໂອ້ ບ່າວນົງກໍເຫັນແລ້ວມ່ວນ ກໍເລີຍວ່າສານຝັນໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ຖືວ່າເບິ່ງພີ່ນ້ອງເນາະ ລໍເບິ່ງລໍຊົມໃນຊ່ອງບ່າວນົງ ຫຼືວ່າຊ່ອງອໍຕຽງພີ່ນ້ອງເອີຍເນາະ ຜົນງານແລກ ຊິງເກິນແລກຂອງນ້ອງອຳພອນ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງໄປກ່ອນພີ່ນ້ອງເນາະ ໄປບ້ານໂທນພຸ້ນແຫຼະພີ່ນ້ອງເອີຍເນາະ. ຊິໄປຫາເຂດໃໝ່ພີ່ນ້ອງມື້ນີ້. ກະກ່ອນໝົດກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ແລ້ວກໍບໍ່ຂ້າມໂຄສະນາ ເປັນກຳລັງໃຈໃຫ້ບ່າວນົງຕະຫຼອດມາພີ່ນ້ອງເນາະ. ກໍຂໍໃຫ້ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ຢູ່ດີມີແຮງ ເອີ້ນວ່າເດືອນໃໝ່ປີໃໝ່ ພີ່ນ້ອງເອີຍເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆເດີ ພີ່ນ້ອງເອີຍເນາະ. ສຸກກາຍສະບາຍໃຈ ພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.